ສະບາຍດີ ສະບາຍດີພີ່ນ້ອງ ສະບາຍດີ. ໂອ້ຍ ໜາວຈົນລີ້ນແຂງພີ່ນ້ອງ. ສະບາຍດີຍາມເຊົ້າໆ. ຕອນນີ້ກະປະເທດເກົາຫຼີກະເວລາ 7 ໂມງກວ່າໆ ຊິເຂົ້າ 8 ໂມງແລ້ວ. ແພງກະກຳລັງຊິອອກໄປເຮັດງານພີ່ນ້ອງ. ໂອ້ຍ ນີ້ພີ່ນ້ອງ ໜາວຄັກໜາວແນ່ ໜາວແທ້ໜາວວ່າ. ກຳລັງຊິອອກແຕ່ຫ້ອງເນາະ ກະເປົາເປ້ ເປັນນ້ຳແຂງເບິດພີ່ນ້ອງທາງນອກ. ລືມ ໜາວພີ່ນ້ອງ ໜາວ. ເບິ່ງບັນຍາກາດ ໜາວແທ້ໆເລີຍ. ບັນຍາກາດ ໜາວແຮງເນາະ. ໂອ້ ເຢັນຖ້ວນ. ອາກາດຍາມເຊົ້າໆ. ໂອ້ ມື້ນີ້ໜາວແຮງພີ່ນ້ອງ ຕິດລົບ 11 ອົງສາ ຕິດລົບ 11 ອົງສາເດີພີ່ນ້ອງ ເກົາຫຼີ. ເປັນເຮົາເຖົ້າແກ່ບ່າວແພງເອງພີ່ນ້ອງ. ອັນນີ້ເຮົາພິກ ເຮົາງາ ລ້ອມຮອບດ້ວຍພູເຂົາພີ່ນ້ອງ. ຕື່ນເຊົ້າມາກະຕຽມໂຕລົງງານພີ່ນ້ອງ. ເຂົ້າງານ 8 ໂມງເນາະພີ່ນ້ອງເນາະ ເຂົ້າງານ 8 ໂມງເຄິ່ງ ຕ້ອງໄປຕັ້ງແຕ່ 8 ໂມງພີ່ນ້ອງ ເພາະວ່າຄົນເກົາຫຼີເພິ່ນຊິຕົງຕໍ່ເວລາອີ່ຫຼີເນາະພີ່ນ້ອງເນາະ. ຕ້ອງໄປຖ້າ ຕ້ອງໄປຕັ້ງແຕ່ 8 ໂມງແຫຼະ ຕ້ອງໄປຖ້າພີ່ນ້ອງ ຕ້ອງໄປລໍ ເພິ່ນຊິມັກເນາະ. ຖ້າໄປເລີຍນິດໜຶ່ງນີ້ ຄືເຖົ້າແກ່ເກົາຫຼີເພິ່ນຊິບໍ່ມັກເລີຍພີ່ນ້ອງ. ຄົນເກົາຫຼີກໍຄືຂຶ້ນຊື່ວ່າເປັນຄົນຕົງຕໍ່ເວລາອີ່ຫຼີພີ່ນ້ອງ. ໃຊ່ ທີມງານບ່າວແພງຍັງມິດສະໝອຍຢູ່. ທີມງານບ່າວແພງພັກຢູ່ບ້ານຫຼັງນະພີ່ນ້ອງ ຖ້າທີມງານມາ. ໄປເກັບພິກເປີດເຮົາພີ່ນ້ອງ. ນີ້ພີ່ນ້ອງ ບັນຍາກາດຄວາມເຢັນຄວາມໜາວ ນີ້ນ້ຳໃນຄອງ ນ້ຳແຂງເບິດ ຕິດລົບ 11 ອົງສາມື້ນີ້ ຖືວ່າໜາວຄັກ. ເອີຍ ເຢັນເຂົ້າຮອດກະດູກພີ່ນ້ອງ ໂພດໂພ. ໃສ່ຖົງມື ໃສ່ເສື້ອໜາວນະ ເສື້ອສາມໂຕເດີນີ້ ເອົາບໍ່ຢູ່ພີ່ນ້ອງ. ຕື່ນມາເຊົ້າກໍແບບນີ້ແຫຼະ ໜາວຄັກ. ຖ້າທີມງານບໍ່ມາຈັກເທື່ອ ເຮັດຫຍັງຢູ່ນາ? ພູເຂົາເນາະ ຍັງຄືນໝູປ່າ ໝູປ່າກວາງລົງມາຕາມຫົນທາງ ສັດປ່າຫຼາຍພີ່ນ້ອງປະເທດ. ໂອ້ໂຕ ຊິແຂງລະພີ່ນ້ອງ ໜາວແທ້ອັນນີ້ ຊົງມືເອົາບໍ່ຢູ່ລະພີ່ນ້ອງ. ຂໍເຂົ້າໄປຢູ່ໃນແປັບໜຶ່ງເດີ ຖ້າທີມງານກ່ອນ ຖ່າຍຕໍ່ບໍ່ໄດ້ພີ່ນ້ອງ ຖ່າຍຕໍ່ບໍ່ໄດ້ ໜາວແຮງ. ພີ່ນ້ອງ ຫຼັງຈາກພັກທ່ຽງ ບ່າວແພງກໍຊິມາເກັບເອົາຜັກ ນີ້ພີ່ນ້ອງ ຜັກບ້ານເຮົາ ສະລະແໜ່ ເພິ່ນປູກໄວ້ພີ່ນ້ອງ ຜັກຫອມປ້ອມ ຜັກຊີ ບໍ່ໄດ້ຊື້ພີ່ນ້ອງ ບ່າວແພງບໍ່ໄດ້ຊື້. ນີ້ ມື້ແລງບ່າວແພງຊິເຮັດອາຫານ. ອັນນີ້ກໍຄືໝາກເຂືອເທດ ຫຼືວ່າໝາກເລັ່ນ ເພິ່ນປູກໄວ້ພີ່ນ້ອງ ໝາກໄມ້ ເຄື່ອງປຸງບ້ານເຮົາ ບໍ່ໄດ້ຊື້. ບ່າວແພງຊິເກັບເອົາໄປເຮັດອາຫານມາກິນມື້ອື່ນ. ເຮັດກັບເຂົ້າກັບນ້ຳມາກິນເອງລະພີ່ນ້ອງ. ນີ້ ຢາກສົ້ມຕອກສົ້ມຕຳບໍ່ຍາກພີ່ນ້ອງ. ອັນນີ້ເປັນໃບກະເພາະກະເພົາພີ່ນ້ອງ ປູກໄວ້ໃນເຮົາ ຜັກບ້ານເຮົາ. ນີ້ ໃບກະເພົາ ອັນນີ້ຫອມບົວພີ່ນ້ອງນີ້ ຫອມບົວ ດີຄືກັນພີ່ນ້ອງ ບໍ່ໄດ້ຊື້. ບ່າວແພງຊິເກັບກ່ອນ ເກັບໄວ້ໃສ່ແກງ ໃສ່ອ່ອມ. ປູກໄດ້ພີ່ນ້ອງ ປູກໄວ້ກິນ ກະດີແນວໜຶ່ງເນາະພີ່ນ້ອງເນາະ ຍາມເຮັດກັບເຂົ້າບ້ານເຮົາບໍ່ໄດ້ຊື້ຜັກ ເພາະວ່າຊື້ຢູ່ພີ້ມັນແພງພີ່ນ້ອງ ຜັກບ້ານເຮົາ. ດີແຕ່ເພິ່ນຜູ້ເພິ່ນມາຢູ່ກ່ອນພີ່ນ້ອງ ຄົນໄທເພິ່ນມາປູກໄວ້ ປູກໄວ້ເກັບກິນນຳກັນເພິ່ນວ່າ. ເກັບຜັກບ້ານເຮົາ ຜັກບ້ານເຮົາຢູ່ພີ້ແພງ. ອັນນີ້ຊິເປັນຜັກບົ້ງພີ່ນ້ອງນີ້ ບົ້ງອັນນີ້ ເຮົາເຖົ້າແກ່ບ່າວແພງ ເຮົາພິກ ນີ້. ເກັບໄປໃສ່ແກງພີ່ນ້ອງ. ຫອມແທ້ເດ້ ກວາງຕຸ້ງ. ເກັບເອົາດອກນີ້ພີ່ນ້ອງ ແກງໃສ່ ແກງຕັບໄກ່. ອັນນີ້ເປັນຜັກຫອມປ້ອມພີ່ນ້ອງ ປ້ອມເປັນຜັກຊີລາວ. ສ່ຳຊິແກງເນາະ. ຜັກຫຍ້າຂ່າຂີງ. ງາມກະເດາະ ຢາກລາບຢາກກ້ອຍກະມາເກັບຜັກນີ້ແຫຼະໄປໃສ່. ໂອ້ ປູກໄວ້ເລາະຍາວເລີຍພີ່ນ້ອງ ໂອ້. ມື້ອື່ນບ່າວແພງຊິເຮັດກັບເຂົ້າພີ່ນ້ອງ. ເວລາພັກທ່ຽງຊົ່ວໂມງໜຶ່ງ ເຂົ້າງານ 8 ໂມງເຄິ່ງພີ່ນ້ອງ. ຜັກກອກຜັກກາດພີ່ນ້ອງ ປູກໄວ້ຫຼາຍ. ກະເພາະກະເພົາ ມີຄົບເບິດ. ໃຜຢາກກໍມາເກັບກິນເພິ່ນວ່າ. ໂອ້ ປູກຫຍັງໃສ່ກໍງາມຮະ ເກັບກິນບໍ່ຫວາດບໍ່ໄຫວແລ້ວພີ່ນ້ອງ. ນີ້ໝາກເລັ່ນນີ້ ນີ້ຄວາມດົກ ເປັນພວງ ເປັນພວງ. ດົກຄັກດົກແນ່ພີ່ນ້ອງ ຜູ້. ພໍແລ້ວພີ່ນ້ອງ. ອັນນີ້ສະລະແໜ່ ອັນນັ້ນຕະໄຄ ອັນນີ້ຂ່າ. ສ່ຳຊິໃສ່ພີ່ນ້ອງ ຕະໄຄນີ້. ໂອເຄພີ່ນ້ອງ ມາຮອດບ່າວແພງກໍຊິຂໍຈົບຄລິບກ່ອນເດີ. ຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ບ່າວແພງແດ່ພີ່ນ້ອງ. ສະບາຍດີເບິດສູ່ຄູ່ສູ່ຄົນ ຝາກເປັນກຳລັງໃຈໃຫ້ບ່າວແພງແດ່ພີ່ນ້ອງ.